ສະບາຍດີສູ່ຜູ້ສູ່ຄົນ, ພົບກັບຊ່ອງພາກອນໄອຕິມແຊບເຊັ່ນເຄີຍ. ມື້ນີ້ກະຄືເກົ່າພີ່ນ້ອງ, ຊິພາມາເບິ່ງແມ່ບ້ານເພິ່ນກະກຽມອາຫານເຊົ້າອີກເດີ ມື້ນີ້ເດີ. ຕື່ນເຊົ້າມາແມ່ບ້ານເພິ່ນກະດັງໄຟເນາະ ໜຶ້ງເຂົ້າ. ນີ້ການດັງໄຟຂອງແມ່ບ້ານເພິ່ນກະຍັງເປັນແບບໂບລານໆຢູ່ເດີພີ່ນ້ອງ, ຍັງໃຊ້ແບບເຕົາຖ່ານເດີພີ່ນ້ອງເດີ. ນີ້ຍັງອະນາລັອກຢູ່ພຸ້ນ ແນວວີເພິ່ນ ແນວວີໄຟເພິ່ນເນາະ ໃຫ້ໄຟຕິດໄວ້ເນາະ. ນີ້ພີ່ນ້ອງ ນີ້ເບິ່ງເດີ ນີ້ການດັງໄຟຂອງແມ່ບ້ານເພິ່ນເນາະ, ຊິກະກຽມໜຶ້ງເຂົ້າເດີພີ່ນ້ອງເດີ ໜຶ້ງເຂົ້າແຕ່ງກິນ. ແຕ່ງກິນໃນມື້ນີ້ກໍຊິມາໃນເມນູແກງໜໍ່ໄມ້ເດີພີ່ນ້ອງເດີ ແກງໜໍ່ໄມ້ໃສ່ກົບພີ່ນ້ອງ. ນີ້ ແຕ່ວ່າເພິ່ນດັງໄຟເນາະ ໜຶ້ງເຂົ້າ ນີ້ເພິ່ນກໍກະກຽມໜໍ່ໄມ້ເພິ່ນຮຽບຮ້ອຍພີ່ນ້ອງ. ນີ້ ແກງໜໍ່ໄມ້ໃສ່ກົບ ນີ້ນ້ຳຢານາງພີ່ນ້ອງ ນີ້ ນີ້ນ້ຳຢານາງເພິ່ນຄັ້ນໄວ້ແລ້ວ. ນີ້ມາເບິ່ງເດີພີ່ນ້ອງ ອາຫານບ້ານນາ. ນີ້ກົບ ສ່ວນກົບນີ້ກໍເຜົາກ່ອນເດີພີ່ນ້ອງເດີ ເອົາໄປເຜົາໃສ່ຖ່ານໄຟເນາະ ແລ້ວກໍມາບິເປັນຕອນນ້ອຍໆເນາະ ເພື່ອຊິມາແກງໃສ່ໜໍ່ໄມ້. ນີ້ແມ່ບ້ານກໍທຳການປຸງແກງໜໍ່ໄມ້ເນາະ ເອົາໜໍ່ໄມ້ລົງ ກົບລົງ. ໂອ້ ດຸກໂດດພີ່ນ້ອງ ໝາກພິກລໍ ໝາກພິກລໍເດີພີ່ນ້ອງເດີ ຫຼືວ່າລູກໂດດ. ນີ້ ອາຫານບ້ານນາພີ່ນ້ອງ ມື້ນີ້ແກງໜໍ່ໄມ້ແຊບໆນຳກັນ. ນີ້ສິ່ງທີ່ຂາດບໍ່ໄດ້ຄືນ້ຳປາແດກເດີພີ່ນ້ອງເດີ ແກງໜໍ່ໄມ້ ທຸກເມນູເດີພີ່ນ້ອງ. ຄັນວ່າຍົກເວັ້ນແຕ່ວ່າເປັນຂົ້ວ ເປັນທອດ ເປັນຈືນເນາະ ຈະບໍ່ໄດ້ໃສ່ ແຕ່ວ່າເປັນປະເພດແກງແມ່ນຫຍັງຕ່າງໆນີ້ກໍຂາດປາແດກບໍ່ໄດ້ເດີ ທຸກໆທ່ານເດີ. ນີ້ໝໍ້ເຂົ້າກໍຮ້ອນເດ້ເນາະ ພີ່ນ້ອງເນາະ. ນີ້ ແມ່ບ້ານເພິ່ນກໍເຮັດແກງໜໍ່ໄມ້ໄປນຳ ໜຶ້ງເຂົ້າໄປນຳເດີພີ່ນ້ອງເດີ. ຊີວິດບ້ານນາ ຊີວິດບ້ານນອກວ່າຊັ້ນຊະເນາະ ເຂດຊົນນະບົດກໍຢູ່ປະມານນີ້ເດີພີ່ນ້ອງເດີ. ນີ້ຫຼັງຈາກນັ້ນກໍທຳການໂຄເລໂຄເລເນາະ ໃຫ້ເຄື່ອງປຸງເຂົ້າກັນໄດ້ດີເນາະ. ນີ້ແນ່ພີ່ນ້ອງ ໜ້າຕາແກງໜໍ່ໄມ້ ໃສ່ກົບ ແລ້ວກໍໃສ່ຜັກ ຜັກຂະເດີພີ່ນ້ອງເດີ. ບ້ານພາກອນເອີ້ນຜັກຂະ ແຕ່ວ່າເພື່ອນບ້ານກໍຄື ເພື່ອນບ້ານເພິ່ນເອີ້ນກໍຜັກຊະອົມເດີພີ່ນ້ອງເດີ ແຕ່ວ່າບ້ານພາກອນເອີ້ນຜັກຂະ ຢູ່ເຂດພາກອນເອີ້ນຜັກຂະ ຄັນຢູ່ເຂດເໜືອໄປອີກກໍຊິມີຊື່ຕ່າງອີກເດີພີ່ນ້ອງເດີ ແຕ່ວ່າຜັກອັນດຽວກັນນີ້ແຫຼະພີ່ນ້ອງ. ນີ້ແກງໜໍ່ໄມ້ກໍຮ້ອນເນາະ ຮ້ອນແລ້ວເພິ່ນກໍຊິເອົາເຂົ້າເບືອໃສ່ພີ່ນ້ອງ ເຂົ້າເບືອ ເຂົ້າເບືອເດີພີ່ນ້ອງເດີ. ອັນນີ້ເອີ້ນເຂົ້າເບືອເນາະ ນ້ຳຢານາງເພິ່ນກໍໃສ່ໄປກ່ອນລະນະ. ເຂົ້າເບືອລົງກໍໂຄເລໂຄເລເນາະ ກໍລໍຖ້າເນາະ ບັດນີ້ລໍຖ້າປະມານ 20 ຫາ 30 ນາທີ ເຂົ້າເບືອສຸກເນາະພີ່ນ້ອງ ກໍຖືວ່າໃຊ້ໄດ້ແລ້ວ. ແກງໜໍ່ໄມ້ກໍເອົາຜັກຂະລົງ ບັດນີ້ກໍຖືວ່າຮຽບຮ້ອຍເນາະ ຖືວ່າ ອັນນີ້ກໍມີແຕ່ລໍຖ້າເຂົ້າເບືອສຸກເດີພີ່ນ້ອງເດີ. ແກງໜໍ່ໄມ້ແບບໂບລານໂບລານເດ້ພີ່ນ້ອງເດ້. ແກງໜໍ່ໄມ້ຍຸກໃໝ່ນີ້ເພິ່ນຢາກໃສ່ໝູໃສ່ກະທິແມ່ນຫຍັງກໍມີເດ້ພີ່ນ້ອງ. ນີ້ ແຕ່ວ່າອັນນີ້ແມ່ນແກງແບບໂບລານໂບລານ ໃສ່ຜັກຂະລົງໄປເນາະ ກໍຖືວ່າກໍຊິຖ້າປະມານ 1 ນາທີ 2 ນາທີເທົ່ານັ້ນແຫຼະພີ່ນ້ອງ ບໍ່ໃຫ້ເຫິງເດີພີ່ນ້ອງເດີ ມັນຊິບໍ່ແຊບ. ນີ້ໜ້າຕາເປັນຈັ່ງໃດ? ເປັນຕາແຊບບໍ່ພີ່ນ້ອງ? ນີ້ເດີ ແຕ່ລະທ້ອງແຕ່ລະຖິ່ນມີວິທີການແກງແບບໃດ ແກງໜໍ່ໄມ້ນີ້ກະເອົາມາແຊກັນເດີທຸກໆທ່ານເດີ. ນີ້ໜ້າຕາແກງໜໍ່ໄມ້ໃສ່ກົບມື້ນີ້ ໃສ່ຜັກຂະ ຫຼືວ່າຜັກຊະອົມເດີພີ່ນ້ອງເດີ. ນີ້ແລ້ວ ຖືວ່າສຳເລັດແລ້ວໄດ໋ນີ້ພີ່ນ້ອງ. ນີ້ຂອບ ໃຈເດີ ຜູ້ທີ່ເຂົ້າມາເບິ່ງມາຊົມເດີ ທີ່ເຂົ້າມາເປັນກຳລັງແຮງໃຈ ກໍຂອບອົກຂອບໃຈບັນດາທ່ານເດີ ຈົ່ງມີແຕ່ຜົນສຳເລັດເນາະ ເຮັດທຸກຢ່າງເນາະ ຂໍໃຫ້ມີແຕ່ຜົນສຳເລັດ. ນີ້ແມ່ບ້ານກໍຍົກໂປ້ແລ້ວພີ່ນ້ອງ ຖືວ່າສາມາດເສີບໄດ້ແລ້ວ. ນີ້ເພິ່ນກໍຊິຕັກໃສ່ຖ້ວຍເນາະ. ໂອ້ ໜ້າຕາເປັນຕາແຊບຢູ່ບໍ່ພີ່ນ້ອງ? ນີ້ ຝາກເດີທຸກໆທ່ານ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ຊ່ອງພາກອນໄອຕິມແຊບໄດ້ເຮັດຄລິບໃຫ້ທ່ານໄດ້ເບິ່ງໄດ້ຊົມໄປເລື້ອຍໆເດີພີ່ນ້ອງເດີ. ຢ່າຟ້າວເບື່ອກັນເດີ ເປັນກຳລັງແຮງໃຈເດີ ຍູ້ໜູນກັນ. ບາຍບາຍ.